ປະຊຸມດຳເນີນຊີວິດການເມືອງທ້າຍສະໄໝຂອງຄະນະບໍລິຫານງານພັກແຂວງວຽງຈັນຄັ້ງທີ 6. ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝຄັ້ງທີ 6 ຂອງຄະນະບໍລິຫານງານພັກແຂວງວຽງຈັນ ໄດ້ໄຂຂຶ້ນໃນວັນທີ 29 ກັນຍາ 2025 ທີ່ຫ້ອງວ່າການແຂວງວຽງຈັນ ໂດຍການເປັນປະທານຊີ້ນຳກອງປະຊຸມຂອງສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີສະຫາຍ ຄຳພັນ ສິດທິດຳພາ ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ສະຫາຍ ວິໄລວັນ ບຸດດາຄຳ ກຳມະການສຳຮອງສູນກາງພັກ, ຮອງປະທານຄະນະກວດກາສູນກາງພັກ, ບັນດາສະຫາຍຄະນະບໍລິຫານງານພັກແຂວງເຂົ້າຮ່ວມ. ສະຫາຍ ຄຳພັນ ສິດທິດຳພາ ໄດ້ກ່າວວ່າ ກອງປະຊຸມດຳເນີນຊີວິດການເມືອງທ້າຍສະໄໝທີ 6 ພາຍໃນຄະນະບໍລິຫານງານພັກແຂວງໃນຄັ້ງນີ້ ສຸດທີ່ມີຄວາມໝາຍສຳຄັນຍິ່ງ ເພື່ອຕີລາຄາຄືນເຖິງໝາກຜົນຂອງການນຳພາຊີ້ນຳລວມຂອງຄະນະບໍລິຫານງານພັກແຂວງ ກໍຄືການປະຕິບັດໜ້າທີ່ການເມືອງຂອງຄະນະບໍລິຫານງານພັກແຂວງ. ແຕ່ລະສະຫາຍໄດ້ໄຈ້ແຍກໃຫ້ເຫັນເຖິງດ້ານດີ, ດ້ານອ່ອນ, ຂໍ້ຄົງຄ້າງ, ສາເຫດທີ່ພາໃຫ້ມີອັນດີ, ອັນອ່ອນ ແລະ ບົດຮຽນທີ່ຖອດຖອນໄດ້ ໃນການເຄື່ອນໄຫວນຳພາຊີ້ນຳ 5 ປີທີ່ຜ່ານມາ, ສະທ້ອນໃຫ້ເຫັນເຖິງຄວາມເອກອ້າງທະນົງໃຈຕໍ່ກັບຜົນສຳເລັດທີ່ຍາດມາໄດ້, ຕິດພັນກັບການຕີລາຄາການນຳພາລວມ ແລະ ບຸກຄົນໃນຄະນະບໍລິຫານງານພັກແຂວງ ເພື່ອປັບປຸງປົວແປງພາຍໃນພັກ, ຮັບປະກັນການເລືອກເຟ້ນບຸກຄະລາກອນດີເດັ່ນ ປະກອບສ່ວນເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່ໃຫ້ໄດ້ຕາມມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ ແລະ ເພື່ອປະຕິບັດຕາມກົດລະບຽບຂອງພັກປະຊາຊົນປະຕິວັດລາວ ສະໄໝທີ 11 ກໍຄືມະຕິ, ຄຳສັ່ງ ແລະ ບົດແນະນຳຕ່າງໆຂອງກົມການເມືອງ, ຄະນະເລຂາທິການສູນກາງພັກ, ຄະນະຈັດຕັ້ງສູນກາງພັກ ແລະ ຄະນະກວດກາສູນກາງພັກ, ຄະນະບໍລິຫານງານພັກແຂວງວຽງຈັນ ສະໄໝທີ 6 ໄດ້ອອກມະຕິກ່ຽວກັບການກະກຽມກອງປະຊຸມໃຫຍ່ຄັ້ງທີ 12 ຂອງອົງຄະນະພັກແຂວງ, ຕິດພັນກັບການກະກຽມ ແລະ ດຳເນີນຊີວິດການເມືອງທ້າຍສະໄໝ. ມາຮອດປັດຈຸບັນ, ຂະບວນການກະກຽມໃນແຕ່ລະດ້ານແມ່ນໄດ້ມີຜົນສຳເລັດຕາມຄາດໝາຍທີ່ວາງໄວ້. ອັນທີ່ພົ້ນເດັ່ນກໍແມ່ນການດຳເນີນຊີວິດການເມືອງ, ບັນດາໜ່ວຍພັກຮາກຖານ, ຄະນະພັກຮາກຖານ, ສຳນັກງານ, ອົງການອ້ອມຂ້າງແຂວງ, ສອງກອງບັນຊາການ, ປກຊ, ປກສ ແລະ ອົງການປົກຄອງເມືອງ 11 ເມືອງ ໄດ້ສຳເລັດຕາມຈຸດປະສົງ ແລະ ລະດັບຄາດໝາຍທີ່ວາງໄວ້, ອັນໄດ້ສ້າງພື້ນຖານ ແລະ ເງື່ອນໄຂໃຫ້ແກ່ການດຳເນີນກອງປະຊຸມໃຫຍ່ຄັ້ງທີ 7 ຂອງອົງຄະນະພັກແຂວງ ໄດ້ດຳເນີນຕາມແຜນການທີ່ວາງໄວ້. ໃນກອງປະຊຸມດຳເນີນຊີວິດການເມືອງໃນຄັ້ງນີ້ ໄດ້ພ້ອມກັນລົງເລິກຕີລາຄາຮ່າງບົດສຳຫຼວດການນຳພາລວມ ແລະ ບົດສຳຫຼວດບຸກຄົນຄະນະບໍລິຫານງານພັກແຂວງ ຕາມເນື້ອໃນເຈາະຈີ້ມຄຳແນະນຳຂອງຄະນະກວດກາສູນກາງພັກ ເລກທີ 285/ຄກສພ ຕິດພັນກັບບົດລາຍງານການເມືອງ ແລະ ການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ 2021 ເຖິງ 2025 ເຊິ່ງບັນດາເນື້ອໃນຕ່າງໆ ແມ່ນສຳຄັນຫຼາຍທີ່ພົວພັນເຖິງການຍົກສູງບົດບາດການນຳພາຊີ້ນຳ, ຄວາມເຂັ້ມແຂງ ແລະ ຄວາມເປັນເອກະພາບຂອງຄະນະພັກໃນແຕ່ລະຂັ້ນ, ສາມາດສ້າງພື້ນຖານ ແລະ ບັນດາປະຖົມປັດໄຈໃໝ່ ໃຫ້ມີການຫັນປ່ຽນຢ່າງຕັ້ງໜ້າ ດ້ານເນື້ອໃນ, ແບບແຜນການນຳພາ, ຕັ້ງໜ້າບຸກບືນ, ເຮັດແທ້ທຳຈິງ. ໃນໂອກາດນີ້, ສະຫາຍ ຄຳພັນ ເຜີຍຍະວົງ ກໍໄດ້ມີຄຳເຫັນຊີ້ນຳ ເພື່ອສືບຕໍ່ໃນການຜັນຂະຫຍາຍຜົນສຳເລັດຂອງການດຳເນີນຊີວິດການເມືອງທ້າຍສະໄໝ ແລະ ກາງສະໄໝ ໃນຄັ້ງໄລຍະທີ່ຜ່ານມາ ໃຫ້ມີຄວາມໜັກແໜ້ນ ແລະ ການສ້າງການຫັນປ່ຽນຢ່າງແຂງແຮງ. ການດຳເນີນຊີວິດການເມືອງໃນຄັ້ງນີ້ ຕ້ອງເຮັດໃຫ້ການນຳລວມ ແລະ ບຸກຄົນຄະນະບໍລິຫານງານພັກແຂວງ ເພື່ອແນໃສ່ໃນການປັບປຸງປ່ຽນແປງຢ່າງຕັ້ງໜ້າ, ຍົກສູງຄວາມອາດສາມາດນຳພາ, ຄວາມເປັນແບບຢ່າງນຳໜ້າ, ຄວາມສາມັກຄີເປັນເອກະພາບກັນພາຍໃນພັກ. ອີກດ້ານໜຶ່ງກໍເພື່ອຕີລາຄາ ແລະ ແບ່ງປະເພດຄຸນນະພາບຂອງຄະນະບໍລິຫານງານພັກແຂວງ ເພື່ອເປັນບ່ອນອີງໃນການເລືອກເຟ້ນບຸກຄະລາກອນທີ່ດີເດັ່ນ ຈາກຂະບວນການວຽກງານຕົວຈິງເຂົ້າໃນຄະນະບໍລິຫານງານພັກແຂວງຊຸດໃໝ່ ໃຫ້ເປັນໄປຕາມມາດຖານເງື່ອນໄຂທີ່ກຳນົດໄວ້ໃນກົດລະບຽບຂອງພັກ, ມະຕິຂອງກົມການເມືອງສູນກາງພັກເລກທີ 030, ຄຳສັ່ງຂອງຄະນະເລຂາທິການສູນກາງພັກເລກທີ 411, ຄຳແນະນຳຂອງຄະນະກວດກາສູນກາງພັກເລກທີ 285 ກໍຄືຄຳສັ່ງຂອງຄະນະປະຈຳພັກແຂວງເລກທີ 019 ແລະ ຄຳແນະນຳຂອງຄະນະປະຈຳພັກແຂວງເລກທີ 020 ກ່ຽວກັບການກະກຽມ ແລະ ດຳເນີນການເມືອງທ້າຍສະໄໝ ກອງປະຊຸມໃຫຍ່ສາມຂັ້ນຂອງພັກ ເພື່ອເປັນບ່ອນອີງໃຫ້ແກ່ບັນດາສະຫາຍນຳໄປຄົ້ນຄວ້າຕີລາຄາ ແລະ ປະກອບຄຳຄິດຄຳເຫັນ, ຕຳໜິຕິຊົມ, ສົ່ງຂ່າວ, ກໍ່ສ້າງເຊິ່ງກັນແລະກັນ. ພ້ອມດຽວກັນນັ້ນ, ສະຫາຍ ຄຳພັນ ເຜີຍຍະວົງ ກໍຍັງມີບາງຄຳເຫັນ ແລະ ເຈາະຈີ້ມບາງບັນຫາອີກຈຳນວນໜຶ່ງ ກໍຄື ຜ່ານການດຳເນີນຊີວິດການເມືອງໃນຄັ້ງນີ້ ຕ້ອງເຮັດໃຫ້ຄະນະບໍລິຫານງານພັກແຂວງ, ການຈັດຕັ້ງພັກ, ຄະນະພັກແຕ່ລະຂັ້ນ, ສະມາຊິກພັກມີການຫັນປ່ຽນຢ່າງຕັ້ງໜ້າ, ຍົກສູງຄວາມສາມາດໃນການນຳພາ, ຄວາມເປັນແບບຢ່າງນຳໜ້າ, ຄວາມສາມັກຄີເປັນເອກະພາບພາຍໃນພັກ, ການສຳຫຼວດນຳພາລວມຂອງຄະນະບໍລິຫານງານພັກແຂວງ ຕ້ອງມີການເຜີຍແຜ່, ຄົ້ນຄວ້າ, ເຊື່ອມຊຶມ ແລະ ຈັດຕັ້ງຜັນຂະຫຍາຍແນວທາງ, ແຜນນະໂຍບາຍ, ມະຕິ, ຄຳສັ່ງຂອງພັກ, ກໍຄືມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ, ມະຕິກອງປະຊຸມໃຫຍ່ຂອງອົງຄະນະພັກແຂວງວຽງຈັນຄັ້ງທີ 6 5 ປີທີ່ຜ່ານມາ ວ່າມີໝາກຜົນທີ່ໄດ້ຮັບຕົວຈິງເປັນແນວໃດ, ການສຳຫຼວດບຸກຄົນໃນຄະນະບໍລິຫານງານພັກແຂວງ, ຄວາມຊື່ສັດບໍລິສຸດ, ນ້ຳໃຈເສຍສະຫຼະເພື່ອປະເທດຊາດ, ປະຊາຊົນ, ຄວນເປັນແບບຢ່າງນຳໜ້າ, ການທຸ່ມເທເຫື່ອແຮງສະຕິປັນຍາ ແລະ ການເສຍສະຫຼະເພື່ອອັນລວມມີຄືແນວໃດ, ການດຳເນີນຊີວິດການເມືອງຕ້ອງຫຼີກເວັ້ນທັດສະນະແນວຄິດສວຍໂອກາດ, ໂຄ່ນລົ້ມໂຈມຕີ, ຕ້ານແນວຄິດອະຄະຕິຕໍ່ກັນແລະກັນ ແລະ ກໍລະນີການດຳເນີນຊີວິດການເມືອງທ້າຍສະໄໝບໍ່ເລິກເຊິ່ງ, ບໍ່ໄດ້ຕາມຈຸດປະສົງຄາດໝາຍ, ຕ້ອງເຮັດຄືນໃໝ່ໃຫ້ເລິກເຊິ່ງກວ່າເກົ່າ.